ໂດຍທີ່ເຮົາບໍ່ໄດ້ນັດໝາຍຄືກັນອີກເດ້ນີ້. ຄັ້ງພຸດທະການຄືກັນເດ້ ວັນນີ້ນະ ວັນມາຄະບູຊາ ວັນເດືອນ 3 ເພັງຈັ່ງຊີ້. ພະພຸດທະເຈົ້າເພິ່ນພາພິກຂຸສົງເພິ່ນມາລວມກັນປະມານ 1250 ຮູບ ໂດຍທີ່ບໍ່ໄດ້ນັດໝາຍກັນເດ້ ບໍ່ໄດ້ໂທຫາກັນເດ້. ພວກໄລ່ແຕ່ກ່ອນບໍ່ມີໂທລະສັບ ໄດ້ໂທຫາກັນວ່າ ໄປຫາ ໄປກາບພະພຸດທະເຈົ້າເດີ ໄປລວມກັນເດີ ໄປປະຊຸມກັນເດີ ໄປນັ້ນໄປນີ້. ເພິ່ນບໍ່ໄດ້ເຮັດຈັ່ງຊັ້ນໃດ ແບບມັນເອີ້ນວ່າ ມັນຮູ້ທັງ ຮູ້ກັນພາຍໃນ ພາຍໃນ ມັນເປັນເດືອນ 3 ເພັງຊີ້ນະ ຮູ້ພາຍໃນ ກໍໄປເຕົ້າລວມກັນ. ນຶກເບິ່ງວ່າພະພິກຂຸສົງ 1000 ກວ່າຮູບເນາະ ນັ່ງມັນຊິສ່ຳໃດເນາະ. ແລ້ວກໍບໍ່ໄດ້ນັດໝາຍອີກ. ໂອ້ ກໍຖືວ່າເປັນວັນອັດສະຈັນອັນໜຶ່ງ ສຳລັບຜູ້ທີ່ຄູບາອາຈານຜູ້ເພິ່ນຝຶກດີນະ ຜູ້ເພິ່ນ ເອີ້ນວ່າເປັນພະອະລະຫັນ ອະລະຫັນ ຫຼືວ່າອະລິຍະເຈົ້າ. ອະລິຍະແປວ່າຜູ້ທີ່ໄກຈາກກິເລດ. ອະລິຍະແປວ່າຍະ ອະລິຍະແປວ່າໄກ ໄກ ຫ່າງໄກຈາກກິເລດ ຫ່າງໄກຈາກຄວາມໂລບ ຄວາມໂກດ ຄວາມຫຼົງນີ້ນະ ຈຶ່ງເປັນອະລິຍະໄດ້. ຄັນສະນັ້ນ ມັນບໍ່ໄດ້ໄກເດ້ ມັນໃກ້. ຜູ້ໃດມີຄວາມໂລບ ຄວາມໂກດ ຄວາມຫຼົງຫຼາຍເນາະ ໜ້ອຍໜຶ່ງກໍຮ້າຍ ໜ້ອຍໜຶ່ງກໍຫງຸດຫງິດ ບໍ່ພໍໃຈ ຂຽດເງາະຂຽດແງະຈັ່ງຊັ້ນນະ ບໍ່ມີຄວາມຢັບຢັ້ງຊັ່ງໃຈຊັ້ນນະ ນ້ອຍອົກນ້ອຍໃຈໄວ ເອີ້ນວ່າໃຈເໝືອນນຸດເໝືອນງິ້ວ ຖືກນ້ຳໜ້ອຍດຽວກໍກະແຊະກະຊືມໄປ ມັນຊາບຊືມໄວຫັ້ນນະ. ຈິດໃຈຂອງປຸຖຸຊົນ ຫຼືວ່າຂອງບໍ່ແມ່ນພະອະລິຍະເຈົ້າຫັ້ນນະ ບໍ່ແຂງ ບໍ່ແຂງຄືຫີນ ບໍ່ແຂງຄືສິ່ງດັ່ງກ່າວນັ້ນນະ. ສະນັ້ນເພິ່ນກໍໄດ້ມາເຕົ້າລວມກັນໃນວັນນີ້ ວັນໂອກາດນີ້ ວັນຄ້າຍຄຽງຄືມື້ນີ້ຊັ້ນນະ. ມື້ແລງກໍເດືອນແຈ້ງ ບາງສະຖານທີ່ບາງບ່ອນເພິ່ນກໍວຽນທຽນ ຫຼືວ່າໄຫວ້ພະສວດມົນປະຕິບັດບູຊາຊັ້ນນະ. ເພາະວ່າເຮົາປະຕິບັດບູຊາຄືນຶກເຫັນ ຄັນເວົ້າແທ້ກໍເອີ້ນວ່າລະນຶກ ລະນຶກເຖິງຄຸນ ພະກະລຸນາທິຄຸນ ພະມະຫາທິຄຸນ ຫຼືວ່າພະປັນຍາທິຄຸນຂອງພະພຸດທະເຈົ້າ ຂອງພະພຸດທະອົງ ຜູ້ເພິ່ນຊົງມີເມດຕາໂຜດສັບພະສັດນະ. ຫຼັງຈາກພະສາວົກ ພະພິກຂຸສົງທັງຫຼາຍມາລວມກັນ ເພິ່ນກະສະແດງທຳມະໃຫ້ຟັງ. ສະແດງທຳມະຄືອີ່ຫຍັງລະ? ທຳມະຫົວຂໍ້ທີ່ເພິ່ນສະແດງ ມີຕົ້ນວ່າ ໂອວາທະປະຕິໂມກຊັ້ນນະ ຄືລະຊົ່ວ ທຳດີ ທຳຈິດໃຈໃຫ້ຜ່ອງໃສ ວິທີການສາມ ອຸດົມການສີ່ ວິທີການຫົກ ຈັ່ງຊີ້ນະ. ລະຊົ່ວ ຄວາມໝາຍວ່າລະຊົ່ວ ຄືເຮົາສະມາທານສິນໄປເບື້ອງຕົ້ນນະ ມັນຈັ່ງຊິລະຊົ່ວໄດ້. ຄັນເຮົາບໍ່ລະຊົ່ວ ສິ່ງທີ່ເປັນຄວາມຊົ່ວ ບໍ່ວ່າຈະຜິດສິນຫ້ານະ ຂ້າສັດກໍດີ ລັກຊັບກໍດີ ປະພຶດຜິດໃນກາມ ຕົວະ ດື່ມຂອງມຶນເມົາຊັ້ນນະ ເຮົາຊິມາຝຶກບາລະມີຂັ້ນຕໍ່ໄປກໍບໍ່ໄດ້ອີກ. ອຸປະມາອຸປະໄມເໝືອນເຮົານຸ່ງເຄື່ອງບໍ່ຊັກຫັ້ນແຫຼະ ຕົວຢ່າງວ່າໄປບູປ່າ ຫຼືວ່າໄປເຮັດວຽກທຳງານຕ່າງໆ ແລ້ວກໍແກ້ເຄື່ອງໄວ້ ໂດຍທີ່ມັນຄັນຄາຍ ຫຼືທີ່ວ່າມັນເນົ່າ ເນົ່າເໝັນຢູ່ຊັ້ນນະ ເປື້ອນສົກກະປົກຢູ່. ຫຼັງຈາກນັ້ນເຮົາບໍ່ຊັກແລ້ວ ເຮົາເອົາມານຸ່ງ ມັນກະໝຸນໝັດຫງຸດຫງິດ ຫຼືວ່າຄັນຄາຍຮ່າງກາຍເຮົາ ມັນກໍໄດ້ເຮັດໃຫ້ນຸ່ງບໍ່ຄັກຫັ້ນນະ ພາສານັ້ນເຂົາວ່າ ເຄື່ອງບໍ່ຊັກຫັ້ນນະ. ອັນນີ້ຄືກັນແຫຼະ ຖ້າວ່າກາຍເຮົາມັນບໍ່ປົກກະຕິຊັ້ນນະ ກາຍເຮົາຍັງ ບຽດບຽນຜູ້ອື່ນຢູ່, ກາຍເຮົາຍັງເວົ້າຈາຄຳຫຍາບຄຳເພີ້ ຄຳຈັ່ງຊັ້ນຈັ່ງຊີ້ຢູ່ ມັນກໍເຮັດໃຫ້ຈິດໃຈເຮົາເສົ້າໝອງ, ມັນກໍຫງຸດຫງິດລຳຄານ. ເຮົາຊິມານັ່ງສະມາທິຊີ້ນະ ມັນກໍຟຸ້ງໄປແລ້ວ. ໂອ້ຍ ສິ່ງທີ່ເປັນອະດີດ ສິ່ງທີ່ຜ່ານມາ ກໍຫາເຮັດໄປເດ້. ບໍ່ຈະເປັນຂ້າສັດ ລັກຊັບຕ່າງໆ ເຮັດຕ່າງໆ ເອີ້ນວ່າບຽດບຽນຜູ້ອື່ນຫັ້ນນະ ພາສານະວ່າ ມັນກໍນຶກເຖິງຫັ້ນແຫຼະ ມັນຟຸ້ງເຮັດໃຫ້ສະມາທິເຮົາໄປໄກບໍ່ໄດ້. ເພິ່ນກໍເລີຍວ່າໃຫ້ເຮົາລະຊົ່ວມື້ນີ້ນະ. ມື້ນີ້ໃຫ້ເຮົາຮັກສາກາຍ ຮັກສາວາຈາ ຮັກສາໃຈຂອງເຮົາ ໃຫ້ໃຈຂອງເຮົາໃຫ້ມັນສະຖຽນ ໃຫ້ເຮົາວ່າ ມື້ນີ້ເຮົາປະຕິຍານຕົນ ຊິບໍ່ຄິດຮ້າຍໃຜ ຊິບໍ່ຄິດດ່າໃຜ ຊິບໍ່ຄິດຄຽດໃຫ້ໃຜ ຊິບໍ່ເວົ້າໂລເລ ຊິບໍ່ເວົ້າຄຳຫຍາບ ຕັ້ງປະນິທານໃຫ້ມັນເບິດມື້ ໃຫ້ມັນໄດ້ມື້ນີ້. ຊິບໍ່ໄປຫາເຍື່ອງ ຊິບໍ່ໄປຫາລ່າສັດ. ເຮັດໄດ້ບໍ່ ປອກໄລ່ມື້ນີ້? ໄດ້ເນາະ. ປະຕິບັດພິເສດເດ້ ປະຕິບັດບູຊາພະພຸດທະເຈົ້າ ມັນຈັ່ງຊິເປັນການທຳດີ ເຫັນບໍ່? ເຮົາລະຊົ່ວແລ້ວເຮົາກໍທຳດີ ຫຼັງຈາກນັ້ນເຮົາກໍທຳຈິດໃຈຜ່ອງໃສ. ຈິດໃຈມັນຊິຜ່ອງໃສໄດ້ ມັນຕ້ອງອາໄສສະມາທິ ມັນເປັນບາດຖານ ຫຼືວ່າມັນກ່ຽວເນື່ອງກັນ. ເມື່ອສະມາທິຕັ້ງໝັ້ນ ເຮົາກໍຊິເຫັນໃຈເຮົາຂຸ່ນມົວ ເຫັນໃຈເຮົາເປັນຈັ່ງຊັ້ນ ເຫັນໃຈເຮົາເປັນຈັ່ງຊີ້. ຄັນພາສານະວ່າ ເຫັນອະນຸໄສເກົ່າ ຄວາມຊິນເຄີຍເກົ່າ ຫຼືວ່າກິເລດເກົ່າ. ພາສາບາລີເຂົາວ່າ ຄວາມໂລບ ຄວາມໂກດ ຄວາມຫຼົງ ຮາກເຫງົ້າຂອງກິເລດທັງຫຼາຍທັງມວນ ເຮົາຊິເຫັນມັນເດ້ ຜັກດັນມັນ ບໍ່ຈະເປັນລາຄະ ໂທສະ ໂມຫະ ຄວາມໂລບ ຄວາມໂກດ ຄວາມຫຼົງຫັ້ນນະ ເຮົາຊິເຫັນມັນ. ສະນັ້ນ ເຮົາເຫັນມັນແລ້ວ ມັນພຸ່ງຂຶ້ນມາໃນໃຈ ກະເພື່ອມຂຶ້ນມາໃນໃຈ ເຮົາມີຄວາມຕັ້ງໝັ້ນ ໂດຍທີ່ອາໄສສະຕິ ໂດຍອາໄສທີ່ເຮົາຝຶກສະມາທິ ໂດຍການທີ່ເຮົາມີສະມັດຖະ ຄືຄວາມຕັ້ງໝັ້ນຂອງໃຈ ເບິ່ງລົມຫາຍໃຈ ຫຼືວ່າທ່ອງພຸດໂທ ຫາຍໃຈເຂົ້າພຸດ ຫາຍໃຈອອກໂທ ເຮົາຊິເຫັນການກະເພື່ອມຂອງໃຈຂອງເຮົາຫັ້ນນະ. ຫຼັງຈາກເຮົາເຫັນແລ້ວ ເຮົາກໍຊິກຳຈັດມັນ ໂດຍທີ່ບໍ່ຕາມມັນໄປນະ. ເອີ້ນວ່າ ພາສານັ້ນເຂົາວ່າຮູ້ທັນມັນ ເວລາມັນຄິດຢາກໄປ ໂອ້ຍ ເຮົາກໍບໍ່ໄປ ບໍ່ໄປນຳມັນແຫຼະ ເຊັ່ນວ່າຊັ້ນ. ໂອ້ຍ ມື້ນີ້ມັນຍັງຄິດຢາກໄປຫັ້ນໄປນີ້ ໄປສິ່ງທີ່ກະທຳຜິດ ຫຼືວ່າໄປບຽດບຽນ ເຮົາກໍຮູ້ ເຮົາກໍເຫັນ ເຫັນມັນຫັ້ນນະ. ຫຼັງຈາກເຮົາເຫັນມັນແລ້ວ ເຮົາກໍບໍ່ຕາມມັນ ມັນກໍເປັນພຽງແຄ່ຄວາມຄິດຂຶ້ນມາ ຜັກດັນຂຶ້ນມາ. ເປັນຫຍັງມັນຈັ່ງຄິດ? ອ້າວ ຄິດແລ້ວ ເພາະວ່າເຮົາເຄີຍທຳຊ້ຳໆຊາກໆ ເຮົາທຳເລື້ອຍໆຊັ້ນນະ. ເຮົາທຳສິ່ງດັ່ງກ່າວນັ້ນເລື້ອຍໆ ເລື້ອຍໆ ມັນກໍໄດ້ເປັນອຸປະນິໄສ. ຄັນໂດຍພາສາເຂົາວ່າມັນເປັນສັນດານ ມັນກໍໄດ້ພາໃຫ້ເຮົາຜັກດັນໃຫ້ເຮົາຄິດອີກ ເຮົາຄິດອີກ ແລ້ວກໍໃຫ້ເຮົາກະທຳອີກ. ເມື່ອເຮົາກະທຳອີກ ເຮົາກໍເຮັດມັນອີກ ເຮັດໄປເລື້ອຍໆ ສຸດທ້າຍກໍບໍ່ຈົບບໍ່ສິ້ນຈັກເທື່ອ ຄວາມເປັນດັ່ງກ່າວນັ້ນ. ສະນັ້ນເຮົາມາທຳສະມາທິ ແລ້ວກໍເຮົາກໍເຫັນມັນຫັ້ນນະ ເຫັນມັນແລ້ວກໍມັນຄິດກໍສັກແຕ່ວ່າມັນຄິດ ຄິດໄປ ໂດຍທີ່ບໍ່ຕາມມັນຊັ້ນນະ. ເຊັ່ນວ່າຈັ່ງຊີ້ນະ ເຮົາຄິດຮອດເຮືອນຮອດຊານ ຄິດຮອດສວນກາເຟ ຄິດຮອດສະຖານທີ່ຕ່າງໆ ແຕ່ວ່າເຮົາກໍຮູ້ວ່າເຮົາຄິດຊື່ໆ ໂດຍເຮົາບໍ່ໄປຕາມມັນ ມັນກໍບໍ່ເກີດເລື່ອງເກີດລາວ ມັນກໍບໍ່ເກີດຫຍັງຂຶ້ນມາຊັ້ນນະ. ມັນກໍເປັນພຽງແຄ່ຄວາມຄິດ ຄວາມຄິດມັນກໍເກີດກໍດັບຢູ່ ຄວາມຄິດມັນກໍເປັນທຳມະຊາດອັນໜຶ່ງຊັ້ນນະ. ບໍ່ວ່າຈະເປັນຄວາມໂລບກໍດີ ຄວາມໂກດກໍດີ ຄວາມຫຼົງກໍດີຊັ້ນນະ. ມັນເປັນຈັ່ງຊັ້ນໃດ໋ ພາສານັ້ນນະ. ເພິ່ນກໍໄດ້ວ່າ ໃຫ້ພວກເຮົາມີການມາໃຫ້ທານນະຊິ. ມາໃຫ້ທານກໍເປັນໄປເພື່ອຫຍັງ? ທານເປັນຫຍັງ? ເປັນໄປເພື່ອກຳຈັດເປດໃນໃຈເຮົາ. ກຳຈັດຫຍັງ? ຄວາມໂລບໃນໃຈເຮົາ. ທານນີ້ໃດ໋ ບໍ່ທຳມະດາໃດ໋ ອານິສົງຂອງມັນນະ ຜົນຂອງມັນນີ້ນະ ກຳຈັດຄວາມເປັນເປດອອກຈາກໃຈ. ຜູ້ໃດມັກຂີ້ຖີ່ຂີ້ໜຽວຊັ້ນນະ ຜູ້ໃດບໍ່ມັກໃຫ້ທານ ບໍ່ມີເມດຕາ ກະລຸນາ ມຸທິຕາ ອຸເບກຂາ ມາພີ້ ມາຝຶກຢູ່ພີ້. ຝຶກຫຍັງ? ຝຶກການໃຫ້ທານ ຝຶກການເສຍສະຫຼະ. ແມ້ກະທັ່ງເຮົາບໍ່ມີໂພຄະຊັບເສຍສະຫຼະ ເຮົາກະເອົາເຫື່ອເອົາແຮງ ປະກອບຊ່ວຍສ່ວນລວມຊັ້ນນະ. ຄືບ້ານເມືອງເພິ່ນຕ້ອງການເຫື່ອແຮງ ບ້ານເມືອງເພິ່ນຕ້ອງການເຮັດນັ້ນເຮັດນີ້ ເຮົາກໍໄປຊ່ອຍເພິ່ນນະ. ເຮົາບໍ່ຕ້ອງຄິດຫຍັງ ໄປໂລດ. ບາງຄົນຍັງຄິດກັງວົນນັ້ນກັງວົນນີ້ ຈັ່ງຊັ້ນຈັ່ງຊີ້ ໂອ້ຍ ໄປແທ້ບໍ່ເອີຍ ໄປກໍຊິໄປເຈີຜູ້ນັ້ນ ໂອ້ຍ ເບື່ອຂີ້ໜ້າຜູ້ນີ້ ບໍ່ຢາກເຫັນຜູ້ນັ້ນຜູ້ນີ້ ມັນປຸງແຕ່ງ ສຸດທ້າຍກໍບໍ່ໄດ້ໄປ ສຸດທ້າຍກໍບໍ່ໄດ້ເສຍສະຫຼະ ສຸດທ້າຍກໍຕົວເອງກໍບໍ່ໄດ້ທຳອີ່ຫຍັງເກີດຂຶ້ນ ບໍ່ໄດ້ເປັນຜົນກັບສັງຄົມ ບໍ່ໄດ້ເປັນຜົນກັບສ່ວນລວມ ບໍ່ໄດ້ເປັນຜົນກັບຕົນເອງຊັ້ນນະ. ຊິປະກອບເຫື່ອແຮງກໍດີຊັ້ນນະ ຄັນເຮົາບໍ່ໄດ້ເຮັດຈັ່ງຊັ້ນ. ແຕ່ວ່າຖ້າເຮົາມີໂພຄະຊັບ ຫຼືວ່າຖ້າເຮົາມີ ເຮົາກໍປະກອບຊ່ວຍສ່ວນເພິ່ນ ຊ່ວຍເພິ່ນນະຊັ້ນນະ. ໄປກຳຈັດຄວາມໂລບໃນໃຈ. ເມື່ອກຳຈັດຄວາມໂລບຂ້າງນອກວ່າຊັ້ນ ເອີ້ນວ່າສິ່ງທີ່ເປັນອາມິດ ເປັນໂພຄະຊັບ ເປັນເຂົ້າຂອງ ເຮົາກຳຈັດມັນໄດ້ ຕໍ່ໄປເຮົາກໍກຳຈັດອາລົມໄດ້ ກຳຈັດອາລົມ ຄວາມໂກດຂອງເຮົາ ຄວາມໂລບຂອງເຮົາຫັ້ນນະ ກຳຈັດມັນອອກ ກຳຈັດມັນອອກ. ເມື່ອອາລົມມັນເກີດຂຶ້ນ ມັນບໍ່ພໍໃຈ ຫງຸດຫງິດ ລຳຄານ ອາລົມຢາກໄດ້ ຢາກດີ ຢາກມີ ຢາກເປັນ ຢາກເດັ່ນ ຢາກດັງເກີນໄປຊັ້ນນະ ເຮົາກໍຄ່ອຍກຳຈັດມັນອອກຊັ້ນນະ. ຄວາມໂລບ ເຮົາຈະຂ້າມັນໄດ້ໂດຍການເຮົາເສຍສະຫຼະ ໂດຍການເຮົາໃຫ້ທານ ໃຫ້ທານຈັ່ງຊີ້ແຫຼະໄປ. ຄືຄວາມໂກດຈັ່ງຊີ້ ຕໍ່ໄປຄວາມໂກດ ຄວາມໂກດ ເຮົາຊິເຮັດຈັ່ງໃດເຮົາຈັ່ງຊິກຳຈັດມັນໄດ້? ເຮົາຕ້ອງມີອີ່ຫຍັງ? ມີເມດຕາ ຫຼືເວົ້າພາສານະວ່າ ໃຫ້ເຮົາຮັກສາສິນ. ຜູ້ໃດມັກໂກດ ຜູ້ໃດມັກຮ້າຍ ຜູ້ໃດມັກຂ້າສັດ ມັກບຽດບຽນ ຕ້ອງເອົາສິນກຳຈັດຈັ່ງຊັ້ນນະ. ແລ້ວກໍຜູ້ໃດມັກຫຼົງຊັ້ນນະ ຫຼົງໃນອຳນາດອາລົມບໍ ຫຼືວ່າຫຼົງໃນວັດຖຸເຂົ້າຂອງເງິນທອງ ຍຶດຕິດເກີນໄປ ກໍຕ້ອງອາໄສການທີ່ພາວະນາ ກໍຕ້ອງອາໄສການທຳວິປັດສະນາ ທຳໃຫ້ແຈ້ງໂດຍຈິດໂດຍໃຈ ວ່າສິ່ງທີ່ເຮົາມີ ວັດຖຸເຂົ້າຂອງ ເຮົາຄືຍຶດມັນຫຼາຍແທ້ ເຮົາຄືຕິດມັນຫຼາຍແທ້ ເຮົາຄືຫວງມັນຫຼາຍເກີນໄປແທ້ຊັ້ນນະ. ຄັນເຮົາລອງມາຝຶກມັນ ທຳວິປັດສະນາ ມັນເກີດມາແຕ່ໃສ? ຕົວຢ່າງວ່າ ໂຍນິໂສມະນະສິການ ໃຄ່ຄວາຍເບິ່ງສິ່ງທີ່ເຮົາຫາມາ ມັນກະດ້ວຍການທີ່ເຮົາຂົນຂວາຍ ແລ້ວເຮົາຂົນຂວາຍນະ ມັນມາຈາກໃສ? ມັນມາຈາກດິນ ມັນມາຈາກສິ່ງທີ່ເຂົາເຮັດສ້າງຂຶ້ນມາໂດຍມືມະນຸດຂອງຄົນ ມະນຸດຂອງຄົນສ້າງເອງ ແລ້ວກໍຫຼົງເອງ ເຊັ່ນວ່າຊັ້ນນະ. ຫຼົງຈັ່ງໃດ? ຫຼົງຍຶດຕິດຫັ້ນແຫຼະ ຫວງອາໄລ ໄປໃສກໍບໍ່ໄດ້ ເຊັ່ນວ່າຊັ້ນນະ. ສ້າງຂຶ້ນມາແລ້ວກໍຫຼົງເອງ ຂຶ້ນເຊັ່ນວ່າເຂົາສ້າງຈັ່ງຊັ້ນຈັ່ງຊີ້ ຍານພາຫະນະບໍ ສ້າງເຮືອນສ້າງຊານ ສ້າງສິ່ງຕ່າງໆ ສ້າງເອງແລ້ວກໍຫຼົງເອງນະ. ຄືເພິ່ນວ່າຫຼົງ ຫຼົງກໍຄືພາສານະວ່າຄືຍຶດຕິດເກີນໄປ ຍຶດຕິດເກີນໄປ. ຖ້າວ່າເຮົາທຳວິປັດສະນາຊີ້ ເຮົາເຫັນວ່າ ມັນສິ່ງທີ່ເຮົາເຮັດນີ້ ເຮົາກໍໄດ້ມາເພື່ອເສຍສະຫຼະ ເພື່ອຢູ່ ເພື່ອອາໄສ ເພື່ອພັກຜ່ອນ ເອີ້ນວ່າເປັນສະຖານທີ່ຢູ່ຂອງກາຍ ສິ່ງທີ່ເຮົາມີຫັ້ນນະ ເປັນສະຖານທີ່ຢູ່ຂອງກາຍ. ບັດນີ້ສະຖານທີ່ຢູ່ຂອງໃຈ ແມ່ນອີ່ຫຍັງນະ? ແມ່ນຮ່າງກາຍຂອງເຮົາຊີ້ນະ. ເຮົາກໍຮັກສາກາຍແດ່ ແລ້ວກໍເຮົາກໍຮັກສາໃຈໄປແດ່ຊັ້ນນະ. ເອົາທັງສອງຢ່າງ ພາສານະວ່າເອົາທັງໂລກແດ່ ແລ້ວກໍເອົາທັງທຳແດ່ຊັ້ນນະ. ໃຫ້ມັນຄຽງຄູ່ກັນໄປ ໃຫ້ມັນພັດທະນາໄປຕາມໆກັນຊັ້ນນະ. ເອີ້ນວ່າວິທະຍາສາດກັບພຸດທະສາດ ເຄື່ອງເຕັກໂນໂລຈີຫຍັງຕ່າງໆ ໃຫ້ມັນພັດທະນາໄປພ້ອມໆກັນ. ສິ່ງທີ່ເຮົາມີ ເຮົາກໍ ຫຼົງ ຢ່າຍຶດຕິດເກີນໄປ. ເຮົາມີເຮົາກໍເອົາມາໃຫ້ມັນເກີດປະໂຫຍດ ໃຫ້ມັນໃຊ້ໃຫ້ມັນເກີດປະໂຫຍດ ແກ່ຕົນແດ່ ແກ່ຄົນອື່ນແດ່. ເວລາເປ່ເພພັງໄປ ເຮົາກໍສ້ອມແປງໄປ ບໍ່ ຫຼືວ່າບົວລະບັດສ່ຳທີ່ເຮົາຈະຮັກສາມັນໄດ້ ຮັກສາບໍ່ໄດ້ ເຮົາກໍປ່ອຍວາງໄປ ເຮົາກໍຫາໃໝ່ຊັ້ນນະ. ຕາບໃດທີ່ເຮົາຍັງມີລົມຫາຍໃຈ ຕາບໃດທີ່ເຮົາບໍ່ທັນຕາຍ ຕາບໃດທີ່ເຮົາຍັງມີຊີວິດຢູ່ ຊັ້ນເຮົາກໍຫາໄປ ແລ້ວກໍສຸດທ້າຍແນ່ນອນ ໃນທີ່ສຸດ ສຸດທີ່ສຸດຂອງທີ່ສຸດ ເຮົາບໍ່ຈາກມັນໄປ ມັນກໍຈາກເຮົາໄປແນ່ນອນ ວັນໃດວັນໜຶ່ງ ເຮົາກໍຖິ້ມໂລກນີ້ ບໍ່ມີຜູ້ໃດດອກຊິວ່າຊິບໍ່ຖິ້ມໂລກນີ້ ຖິ້ມຮ່າງກາຍ ຖິ້ມທາດສີ່ຂັນຫ້າ ຖິ້ມດິນນ້ຳລົມໄຟ ພາສານັ້ນເຂົາວ່າສົ່ງທຳມະຊາດຄືນ ແນ່ນອນ ເຮົາຕ້ອງສົ່ງທຳມະຊາດຄືນ. ສະນັ້ນເຮົາມາຝຶກທຳວິປັດສະນາໃຫ້ມັນແຈ້ງ ໂດຍການທີ່ເຮົາບໍ່ຍຶດຕິດເກີນໄປ ໂດຍການທີ່ເຮົາບໍ່ຫຼົງເກີນໄປຊັ້ນນະ ໃຫ້ໃຈມັນປ່ອຍວາງ. ເມື່ອໃຈມັນປ່ອຍວາງແລ້ວ ມັນກໍຊິ ເວລາເຮົາຊິໄປແທ້ໆຈາກໂລກນີ້ນະ ເຮົາກໍໄປສະບາຍ ໂດຍທີ່ເຮົາບໍ່ຫຼົງ ບໍ່ກັງວົນເກີນໄປ ບໍ່ຍຶດຕິດ ບໍ່ຍຶດຕິດເກີນໄປຊັ້ນນະ. ສະນັ້ນທຸກຄົນກໍພະຍາຍາມຮັກສາທານແດ່ຊັ້ນນະ ສິນແດ່ ພາວະນາແດ່ຊັ້ນແຫຼະ ໃຫ້ມັນຄຽງຄູ່ກັນໄປ ພັດທະນາຈິດໃຈແດ່ ພັດທະນາທາງໂລກແດ່. ບໍ່ແມ່ນວ່າບໍ່ພັດທະນາເດ້ ເຮົາຕ້ອງພັດທະນາ ເຮົາເຮັດມາ ເຮົາຂະຫຍັນ ຊື່ສັດ ປະຢັດ ກະຕັນຍູ ເຮົາໄດ້ມາ ເຮົາກໍຮັກສາໄວ້ ໃຫ້ແຈກແບ່ງ ແບ່ງປັນ ລ້ຽງຕົນເອງແດ່ ລ້ຽງຍາດຕິພີ່ນ້ອງແດ່ ລ້ຽງຄອບຄົວແດ່ ແລ້ວກໍລ້ຽງຜູ້ເພິ່ນປະພຶດປະຕິບັດທຳແດ່ ຊັ້ນນະ ມັນຕ້ອງຮູ້ຈັກຈັ່ງຊັ້ນ ມັນຈັ່ງຊິ ເຮົາໄດ້ອັດຕະພາບຮ່າງກາຍ ເຮົາໄດ້ຄວາມເປັນມະນຸດຈັ່ງຊີ້ ມັນຈັ່ງຊິສົມບູນແບບ ໃນການເຮົາເກີດເປັນມະນຸດນີ້. ແມ່ນບໍ່ ພໍ່ແພງ? ພໍ່ແພງລາວກໍຍັງນະ ອະນຸໂມທະນາບຸນນຳເພິ່ນແດ່ ເພິ່ນຖວາຍກາເຟຊອງບັກໃຫຍ່ນີ້ ສອງຊອງ ໝາກອີ່ຫຍັງ ໝາກບໍ່ທັນບົດ ປະມານໂລໜຶ່ງບໍ່? ໂລໜຶ່ງ. ຜູ້ໃດເພິ່ນກະທຳບາລະມີຂອງເພິ່ນເດ້ ພໍ່ແພງ ສ້າງບຸນຂອງເພິ່ນ ກະຄ່ອຍຢູ່ໄປ ບຸນເກື້ອໜູນຈິດໃຈ ເອີ້ນວ່າບຸນກະເປັນສິ່ງທີ່ຫຼໍ່ລ້ຽງຈິດໃຈຂອງເຮົາ. ຄັນເຮົາບໍ່ມີບຸນນະ ມັນກະ ສິ່ງທຸກຢ່າງມັນກະຄັບຂັນ ພາສານະວ່າ ມັນຂາດເດ້ ບຸນບໍ່ມີຫຼໍ່ລ້ຽງຈິດໃຈ ມັນກະ ອີ່ຫຍັງມັນກະຊິເຂົ້າມາ ບັນຫາທຸກສິ່ງທຸກຢ່າງມັນກະເຂົ້າມາເດ້ ເພາະວ່າເຮົາບໍ່ມີບຸນຫຼໍ່ລ້ຽງ ເຮົາບໍ່ມີສະມາທິ ເຮົາບໍ່ມີສິ່ງທີ່ເອີ້ນວ່າທີ່ເພິ່ງຫັ້ນນະ ພາສານະວ່າບໍ່ມີທີ່ເພິ່ງ. ຄັນເຮົາມີບຸນ ຫຼືວ່າມີສິ່ງດັ່ງກ່າວ ມີຊັບຈັ່ງຊັ້ນນະ ມີອະລິຍະຊັບ ເວລາບັນຫາສະຖານະການເຂົ້າມາ ມັນຊິຮູ້ຈັກ ມັນຊິຮູ້ຈັກ ຄືວ່າມັນນິ່ງຈັ່ງຊັ້ນນະ ມັນຊິຮູ້ຈັກແກ້ໄຂບັນຫາ. ບັນຫາທຸກສິ່ງທຸກຢ່າງນີ້ ມັນບໍ່ໄດ້ແກ້ໄຂດ້ວຍການທີ່ເຮົາຟຸ້ງຊ່ານເດ້. ຍິ່ງຄິດຍິ່ງ ເອີ້ນວ່າຍິ່ງຄິດຍິ່ງວຸ່ນວາຍເດ້ ໝອກໄລ່ ແມ່ນບໍ່? ຄວາມຄິດນີ້ ເພິ່ນວ່າເປັນພະຍາມານແນວໜຶ່ງ ຍິ່ງຄິດຍິ່ງວຸ່ນວາຍ ຍິ່ງຫຍຸ້ງ ພາສານະວ່າ ມັນເຫັນບໍ່ ມັນຫຍຸ້ງ ສາຍໄຟມັນຫຍຸ້ງ ເຫັນບໍ່? ຈັກສາຍເຄເບິນ ຈັກສາຍໄຟ ຈັກສາຍໂທລະສັບ ສາຍຫຍັງຕ່າງໆເນາະ ມັນຫຍຸ້ງນະ ພາສານະ ຍິ່ງຄິດຍິ່ງວຸ່ນວາຍ ຍິ່ງຫຍຸ້ງ. ສະນັ້ນເຮົາຕ້ອງນິ່ງກ່ອນ ເອີ້ນວ່າເຮົາຕ້ອງຢຸດກ່ອນ ຢຸດຄິດກ່ອນ ເຮົາຈຶ່ງສາມາດແກ້ໄຂແຕ່ລະປອກ ແຕ່ລະປອກ ແຕ່ລະຂໍ້ ແຕ່ລະຂໍ້ນະ ແກ້ໄປ ຕົວນີ້ແກ້ໄດ້ ແກ້ອີກຕົວໜ້າ ອັນນັ້ນນະ ມັນຕ້ອງອາໄສການຢຸດ ຢຸດຄິດນະ ມັນຈຶ່ງແກ້ໄຂບັນຫາໄດ້. ຄັນຊັ້ນເຮົາຟຸ້ງຊ່ານ ໂອ້ຍ ອັນຕະລາຍເດ້ ພວກດັ່ງກ່າວນະ. ຄວາມຄິດນີ້ມັນຂ້າຕົວເອງໄດ້ເດ້ ມັນເປັນພະຍາມານແນວໜຶ່ງນະ. ເພິ່ນວ່າມານທີ່ມີລິດຄືຄວາມຄິດຂອງເຮົານີ້ນະ. ເຮົາຊິຫຼົບຄວາມຄິດໄດ້ ເຮົາຊິຫຼີກພະຍາມານໄດ້ ເຮົາຊິເຮັດຈັ່ງໃດ? ເຮົາຕ້ອງມີສະມາທິເດີ ໝອກໄລ່ເດີ ມີພຸດໂທຫຼາຍໆ ໃນການທີ່ເຮົາຫັນກັບມາລົມຫາຍໃຈ ເປັນ ຫຼຸມ ຫຼືວ່າເປັນຫຼຸມ ຫຼີ້ພະຍາມານເດ້. ພຸດໂທນີ້ ລົມຫາຍໃຈເຮົານີ້ ມານມັນສ່ອງບໍ່ເຫັນເດ້. ເຫັນບໍ່ ເຂົາມີກັງບັງ ພວກເຂົາໄປຂ້າສຶກ ພວກທະຫານຫຍັງຕ່າງໆ ເຂົາມີຫຼຸມຫຼົບສຶກຫັ້ນນະ. ສຶກບໍ່ເຫັນເດ້ ເຂົາເຂົ້າຫຼຸມຫັ້ນນະ. ເຮົາຄືກັນເດ້ ເຮົາຫຼົບ ຫຼີ້ຄວາມຄິດ ຫຼີ້ພະຍາມານ ເຮົາຕ້ອງກັບມາພຸດໂທ ເຫັນບໍ່ ເປັນເຄື່ອງຢູ່ ມານບໍ່ເຫັນ ຫາເຮົາບໍ່ເຫັນດອກ. ໃຫ້ຈື່ໄວ້ຈັ່ງຊີ້ ທຸກຄົນກໍຕ້ອງຝຶກເອົາ ຈັ່ງຊິແກ້ໄຂບັນຫາໄດ້ ຈັ່ງຊິມີສິ່ງດັ່ງກ່າວໄດ້ ປ່ອຍວາງອາລົມໄດ້ ປ່ອຍວາງທຸກສິ່ງທຸກຢ່າງໄດ້ ມັນຕ້ອງອາໄສພຸດໂທ ຕ້ອງອາໄສນ້ອມເຂົ້າມາຫາຕົນເອງເນາະ ພວກຫຼາຍເນາະ. ອ້າວ ກໍບໍ່ມີຫຍັງຫຼາຍ ມື້ນີ້ກໍອະນຸໂມທະນາບຸນນຳອອກຕົນຍາດໂຍມ ຢາກຂໍຝາກ ຊີວິດທຸກຄົນຍ່ອມແປຜັນ ສິ່ງສຳຄັນຢ່າປະໝາດ ສິ່ງຜິດພາດຄືບົດຮຽນ ສິ່ງພາກພຽນຍ່ອມມີຜົນ ສິ່ງຊ່ວຍຕົນຄືປັນຍາ ສິ່ງບູຊາຄືບຸນຄຸນ ພາຄ້ຳຈູນຄືພໍ່ແມ່ ພາເສີມແກ້ຄືຄູບາອາຈານ ສິ່ງເປັນມານຄືຄວາມຊົ່ວ ພາເມົາມົວຄືຄວາມຢາກ ພາລຳບາກຄືຄວາມກຽດຄ້ານ ໃຈເບີກບານຄືບໍ່ມີໜີ້ ໃຈປົນປີ້ຄືອະບາຍະມຸກ ພາໃຫ້ສຸກຄືທຳມະຍັງບໍ່ເບິດ ພະລັງກໍຍັງບໍ່ຕາຍ. ຂໍນ້ອມຈິດອະທິຖານດ້ວຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ ດ້ວຍຄຸນພະທຳອັນເຮືອງລອງ ຈົ່ງຊະນະໝູ່ສັດຕູມານ ດ້ວຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກທຸກສະຖານ ອັນຕະລາຍໃດໆກໍຈົ່ງແຜ່ວຜ່ານ ໃຈດີໃຈສະບາຍ ເຖິງມັກຜົນນິບພານ ທຸກຕົນທຸກຄົນ ຂໍຂ້າເທີ້ນ. ສາທຸ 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 ອະນຸໂມທາມິ. ເນາະ ຖວາຍທານກັນໜ້ອຍຈັກໜ້ອຍເນາະ. ຕັ້ງນະໂມພ້ອມກັນສາມເທື່ອ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳ